ຕອນເຊົ້າວັນສຸກ ວັນທີ 6 ກຸມພາ 2026 ຢູ່ທີ່ຫ້ອງປະຊຸມສະໂມສອນໃຫຍ່ເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ ໄລຍະ 5 ປີ 2025 ຫາ 2029 ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳເພັດ ໄຊຍະພັກ ຮອງເລຂາພັກ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານພັກພະນັກງານ, ທ່ານ ດຣ. ນາງ ແສງຈັນ ຍ້ອຍສາຍຄຳ ຄະນະພັກຮາກຖານ, ຮອງຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ, ທ່ານ ວັນໄຊ ມານາວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງຄຳ, ທ່ານ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ພກ. ນາງ ມະນີລາ ວັນນະສິນ ຄະນະໜ່ວຍພັກ, ຫົວໜ້າຂະແໜງຈັດຕັ້ງພະແນກສາທາລະນະສຸກແຂວງຊຽງຂວາງ, ມີຄະນະປັບປຸງການຈັດຕັ້ງຂັ້ນເມືອງ, ຄະນະຫ້ອງການສາທາລະນະສຸກເມືອງ, ຫົວໜ້າສຸກສາລາ, ພະນັກງານແພດໝໍເຂົ້າຮ່ວມຈຳນວນທັງໝົດ 113 ຄົນ, ຍິງ 73 ຄົນ. ໃນພິທີ ທ່ານ ຈັນນະຄອນ ຄູນມີໄຊ ຮອງຫົວໜ້າຄະນະຈັດຕັ້ງເມືອງຄຳ ເປັນຄະນະຈັດຕັ້ງພິທີ ໄດ້ຂຶ້ນກ່າວເນື້ອໃນ ແລະ ຈຸດປະສົງຂອງກອງປະຊຸມໃນການສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງ ແລະ ສຸກສາລາ 10 ແຫ່ງ ແລະ ຜ່ານມະຕິຂອງຄະນະປະຈຳພັກເມືອງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ. ທ່ານ ວັນໄຊ ມານາວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງຄຳ ໄດ້ຜ່ານມະຕິຂອງກົມການເມືອງເລກທີ 032/ກມສພ, ຄຳແນະນຳເລກທີ 292/ຄຈສພ ກ່ຽວກັບການສ້າງແຜນກຳນົດພະນັກງານນຳພາຄຸ້ມຄອງ, ຜ່ານດຳລັດເລກທີ 461/ລບ ວ່າດ້ວຍມາດຖານຕຳແໜ່ງງານບໍລິຫານຂອງລັດຖະກອນ. ຜ່ານການສະເໜີ ແລະ ກຽມຄວາມພ້ອມພາຍຫຼັງສຳເລັດການຂຽນຕຳແໜ່ງງານ, ຄະນະຈັດຕັ້ງເມືອງໄດ້ມີມະຕິເຫັນດີໃຫ້ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ຈັດຕັ້ງກອງປະຊຸມທາບທາມ ສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ ໄລຍະ 5 ປີ 2025 ຫາ 2029 ຂຶ້ນໃນຄັ້ງນີ້. ທ່ານ ດຣ. ນາງ ແສງຈັນ ຍ້ອຍສາຍຄຳ ຄະນະພັກຮາກຖານ, ຮອງຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ ໄດ້ມີຄຳຄິດຄຳເຫັນແນະນຳ ຊີ້ນຳທາງດ້ານວິຊາການ ກ່ອນປ່ອນບັດຄະແນນໃນການຈັດຕັ້ງນຳພາໃຫ້ປະສົບຜົນສຳເລັດ. ທ່ານ ຄຳເພັດ ໄຊຍະພັກ ຮອງເລຂາພັກ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານພັກພະນັກງານ, ປະທານກອງປະຊຸມກໍໄດ້ມີຄຳຄິດຄຳເຫັນ ຊີ້ນຳໂດຍສັງລວມໃນກອງປະຊຸມສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງ ແລະ ສຸກສາລາ 10 ແຫ່ງ. ທ່ານ ຄຳເພັດ ໄຊຍະພັກ ເລຂາພັກ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານພັກພະນັກງານ, ປະທານກອງປະຊຸມກໍໄດ້ມີຄຳຄິດຄຳເຫັນ ຊີ້ນຳໂດຍສັງລວມໃນກອງປະຊຸມສ້າງແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ. ໃນກອງປະຊຸມຄະນະຈັດຕັ້ງພິທີໄດ້ແຈກຢາຍບັດ ແລະ ແນະນຳການຂີດນັບບັດຮອບທີ 1 ພ້ອມສັງລວມຄະແນນຮອບທີ 1, ສັງລວມຄະແນນຮອບທີ 2 ແລະ ສັງລວມຄະແນນຮອບທີ 3. ທີມງານຂັ້ນແຂວງ ແລະ ຂັ້ນເມືອງ ປະຊຸມປຶກສາຫາລື ເອກະພາບຮັບຮອງເອົາແຜນກຳນົດພະນັກງານນຳພາຄຸ້ມຄອງຂອງຫ້ອງການສາທາລະນະສຸກເມືອງຄຳ ແລະ ສຸກສາລາ 10 ແຫ່ງ ໄລຍະ 5 ປີ 2025 ຫາ 2029.